ມີໃຜມີແດ່? ບໍ່ມີ. ອໍ ສັນຍາບໍ່ມີ. ເລື່ອງເງິນສົມທົບເນາະ ແຕ່ລະຄົນມີເທົ່າໃດວ່າຊັ້ນຊະ ວ່າງ່າຍ ແມ່ນໆໆ. ເອົາ ເລີ່ມຈາກບ່າວພອນ ເອົາ ບ່າວພອນ ຕອນນີ້ ຕອນນີ້ນຳບ່າວພອນຍັງເຫຼືອຢູ່ 1,830,000 ກີບ. ໂອ້ ເພາະມື້ວັນກ່ອນຈ່າຍຄ່າໄມ້ໄປລ້ານສີ່. ໂອ້ ມື້ນັ້ນອັນທີ່ວ່າ ຍັງເຫຼືອຢູ່ລ້ານແປດນະ ຕິດໜີ້ນະເນາະ. ນຳບ່າວສັນຍາ ນຳບ່າວສັນຍາ ນຳບ່າວສັນຍານີ້ກະມີຢູ່ 7,000 ບາດທຸກຄົນເອີຍ. ໂອ້ 7,000 ບາດ 7,000 ບາດ 4 ລ້ານກວ່າໆເນາະ 4 ລ້ານກວ່າໆ 4 ລ້ານ 5 ນີ້ລະ. ບັດນີ້ທາງບ່າວຫຼ້າ ບ່າວຫຼ້າ ຟັງ ທາງບ່າວຫຼ້າກະມີຢູ່ 12 ລ້ານກວ່າ. ໂອ້ 12 ລ້ານກວ່າໆ ເນາະ ເພາະວ່າເພິ່ນກຳລັງໂອນມາມື້ນີ້ ກະທາງຜູ້ໃຫຍ່ຫັ້ນແຫຼະ ເພິ່ນໂອນມາມື້ນີ້ແຫຼະ. ແມ່ນໆໆ 12 ລ້ານ. ແມ່ນ. ອ້າວ ໂອເຄ ພີ່ນ້ອງເອີຍເນາະ ກະທາງບ່າວຫຼ້າກະຈະໄດ້ເຂົ້າໄປອັນສອບຖາມເນາະ ກັບທີມງານເຮົານີ້ ພີ່ນ້ອງເອີຍ. ສະບາຍດີທີມງານເຮົາ ບ່າວພອນ ສະບາຍດີ ບ່າວສັນຍາພຸ້ນ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວເຂົ້າໄປ ອັນນີ້ຈະເປັນເກົ່າ ຫາກັນທີມງານ ສະບາຍດີ ສະບາຍດີ. ໂດຍ ສະບາຍດີບ່າວພອນ. ສະບາຍດີ ສະບາຍດີເດີຊ່າງ ສະບາຍດີເດີ. ໂດຍ ໂດຍ ເອົາ ຊ່າງມາຢູ່ພີ້ດູ ທຸກຄົນນະ ໃຫ້ເພິ່ນມາຢູ່ທາງນີ້ເນາະ. ປັບແສງສະຫວ່າງໃຫ້ເພິ່ນເຫັນໜ້າຕາຊ່າງຊັດເຈນເນາະ. ມາພີ້ກໍໄດ້. ສະບາຍດີຊ່າງ ສະບາຍດີເດີ. ສະບາຍດີເດີບ່າວນ້ອຍເດີ. ໂດຍ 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 ສະບາຍດີ. ນີ້ແຫຼະພີ່ນ້ອງ ມາຫາເຈົ້າເພິງ. ອັນນ່າ ຄິດວ່າຈັ່ງໃດແຕ່ລະຄົນ? ກໍຂ້າວກິນ ເພິ່ນກິນເຂົ້າເອງກໍໃນລາຄາ 18. ແມ່ນ. ກໍຖືວ່າສົມເຫດສົມຜົນຢູ່ ສົມເຫດສົມຜົນ. ກະແມ່ນ ເພາະວ່າຂອງກິນນີ້ມັນກໍຕ້ອງ ເພິ່ນຕ້ອງຫາມາ ຊື້ມາອີກ ເພາະວ່າບ້ານເພິ່ນກໍຢູ່ໄກແດ່ນະ. ແມ່ນ. ກະອີງຕາມວ່າ ອັນ ການເປັນຢູ່ເສດຖະກິດຊຸມື້ນີ້ເນາະ. ແມ່ນ. ເງິນ 10 ກວ່າລ້ານ ມັນກະ ຖາມວ່າແພງບໍ່ ມັນກະທຳມະດາເນາະ ມັນກະທຳມະດາ. ບັດນີ້ຄ່າຟືນຄ່າໄຟນີ້ ເຮົາຕ້ອງໄດ້ເສຍເອງ. ແມ່ນ ແມ່ນໆ ຖືກຕ້ອງ ເຮົາກໍຕ້ອງເສຍໃຫ້ເພິ່ນຢູ່ແລ້ວ ເຮົາດຶງໄຟເຂົ້າມາເດ້. ບໍ່ຮູ້ວ່າລາຄາຫຼາຍປານໃດເນາະ ອັນນີ້ເຮົາຊິໄດ້ໄປສືບຖາມທາງເພິ່ນ. ມີແຕ່ວ່າຖາມແລ້ວກໍໃຫ້ບາດດຽວເລີຍ ມັນສະບາຍ. ໄຟ. ໂດຍ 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 ນັ້ນແຫຼະ ມີແຕ່ວ່າເໝົາແລ້ວເຮືອນຈັ່ງໃຫ້ບາດດຽວ. ໄດ້. ຊ່າງວ່າຢາກໄດ້ລາຄາ 18 ລ້ານເນາະ. ໂດຍ. ໂອ້ ທຸກຄົນເອີຍ ໄປໄດ້ບໍ່ລະ ເໝາະສົມຢູ່ບໍ່? ກໍໂອເຄແລ້ວລະ. ໂອເຄ ບ່າວນ້ອຍເດ້ຊະ. ໄດ້ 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 ຄືວ່າເຫັນດີເຫັນຊອບນຳກັນເນາະ. ໂດຍ. ເພາະລາວກິນເອງ ບາງເທື່ອກໍມາເຕີກັນກິນອັນນີ້ແຫຼະ ກັບອັນໃນຄຳຕາຫາ ເນາະ ແຕ່ວ່າ ອັນຄວາມໝາຍວ່າຊ່າງກິນເອງກໍແມ່ນຢູ່ເນາະທຸກຄົນເນາະ ແຕ່ວ່າຄັນເຮົາມີເຮົາກໍໃຫ້ເພິ່ນ ບໍ່ວ່າດອກວ່າກິນເອງ ແລ້ວບໍ່ຕ້ອງມາກິນໃນນີ້ໄດ້ ເພິ່ນວ່າເນາະ. ອັນເວລາທີ່ເຮົາມີເຫັດມີຫອນ ຫຼືວ່າເຮົາຫາລູກໝອກລູກໄມ້ ເຮົາກໍໄດ້ໃຫ້ເພິ່ນກິນນຳຫັ້ນແຫຼະ. ແມ່ນ. ອັນນີ້ມັນກະຊິເປັນການແບບວ່າ ອັນແມ່ຄຳຕານີ້ກະ ເພິ່ນກະຊິຕັດການໄປຫາຢູ່ຫາກິນເນາະ ແລ້ວກະມີແຕ່ວ່າມາດູແລສ່ຳທີ່ເພິ່ນດູແລແລະໄດ້ຫັ້ນແຫຼະເນາະ ເພິ່ນກະທຸກຍາກເນາະ ຈັກຊິວ່າຈັ່ງໃດເນາະ. ແມ່ນໆ. ມີຫຍັງກະກິນນຳກັນ ເພິ່ນເຮັດແຈ່ວພິກມາ ຊຸມເຈົ້າບໍ່ໄດ້ຖືມາກະກິນນຳກັນຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ເຜີໆຊ່າງລືມແຈ່ວໝາກເຜັດ ເພິ່ນວ່າຢາກມາແຕ່ເຊົ້າ. ນັ້ນແຫຼະ ເຂົາບໍ່ມາກໍໃຫ້ລາວຕຳໃຫ້ໝາກພິກຊື່ໆເນາະ. ກະມີແຕ່ວ່າຖືເຂົ້າມາເອງເນາະ. ໂດຍ. ຖືເຂົ້າມາເອງ ກິນແຕ່ຄາບເພນ ຄາບແລງ ໝູ່ເຈົ້າກໍເມືອກິນຢູ່ພຸ້ນແຫຼະ. ແມ່ນ ແບບຊັ້ນເນາະ. ແມ່ນ ກິນແຕ່ຄາບດຽວເນາະ. ໂດຍ ເພາະວ່າຖືເຂົ້າອັນມາແຕ່ຄາບດຽວເນາະທຸກຄົນເນາະ. ແມ່ນ ບາງເທື່ອກໍມາແຕ່ເຊົ້າ ເອົາເຂົ້າແລ້ວກໍຊື້ກິນຢູ່ພີ້ກໍໄດ້. ນັ້ນແຫຼະ ເຂົາເຈົ້າເອີ້ນວ່າຈ້າງຂາດໂຕເນາະ. ແມ່ນໆໆ ຈ້າງຂາດໂຕ ໃຜຖົງຂຶ້ນ ກໍຄືທີມງານເຮົາ ໃຜມີນ້ຳມີໃນກໍຄຳວ່າຢາກໃຫ້ກໍໄດ້ເນາະ. ທາສີ ແມ່ນ. ວ່າເຮັດພາຍທົ່ງຂຶ້ນຫັ້ນ ໂຕນີ້ຫັ້ນບໍ່ໄດ້ທາສີເນາະ. ບໍ່ໄດ້ທາສີ ບໍ່ໄດ້ທາສີ. ບໍ່ໄດ້ທາສີ ໂດຍ ທຸກຢ່າງໃຫ້ມັນລະອຽດລະອອງ ແຕ່ວ່າເສົານີ້ກົບແລ້ວ ບ່າວສັນຍາຢາກໃຫ້ລົບຫຼ່ຽມໄດ໋. ໂດຍ ມີ ລົບຫຼ່ຽມ ໄລເຕີ ໄລເຕີ ໃຫ້ມັນລະອຽດລະອອງເນາະ ບ່າວພອນເນາະ. ເສົາຫັ້ນບໍ່? ແມ່ນ ແມ່ນໆ ໂດຍ ໜ້າທີ່ມັນຢູ່ແລ້ວດອກຕົວນັ້ນ. ບໍ່ວ່າແຕ່ເສົາ ໄມ້ຫຍັງຄືກັນເນາະ ໄມ້ທີ່ວ່າເປັນແບບມັນຫັ້ນແຫຼະ ໄມ້ແບບມັນ. ປະຕູອັນນັ້ນ ປະຕູຈັກວົງ? ປະຕູບໍ່? ປະຕູໃຫຍ່ເດ້. ໂອ້ຍ ພີ່ນ້ອງ ກໍຂໍໂທດຂໍອະໄພທຸກຄົນເນາະ. ລົດມັນນີ້ຂາດຫຼາຍ ຂາດຂະໜາດເນາະ. ໂອ້ ມັນເປັນທາງຫຼວງເດ້. ເອົາຈັ່ງຊີ້ບໍ່? ປ່ຽນສະຖານທີ່ບໍ່? ບໍ່ ເອົາບ່ອນນີ້ ເອົາບ່ອນນີ້ບໍ່? ເອົາບ່ອນນີ້ ເອົາມາຖ່າຍດີມາ. ອັນເວົ້າໃໝ່ດູ ແບບໃດກໍກິນນີ້ ວ່າອັນນັ້ນໂຕລົບຫຼ່ຽມຫັ້ນ ເທົ່ານັ້ນຫັ້ນ ໄດ້ລົບຢູ່ແລ້ວດອກ ທຳນຽມມັນຢູ່ແລ້ວ. ໂດຍ ເທົ່ານັ້ນຫັ້ນ ນັ້ນແຫຼະ. ແມ່ນ. ກັບທີ່ຄັນດົງຄັນໄດກໍແລ່ນແລະຕອກແລະເຕີໝົດ. ແມ່ນ. ທຸກຢ່າງ ທຸກຄົນເອີຍ. ແມ່ນ. ແຕ່ອັນນ່າ ເຮືອນນີ້ມັນຊິມີຈັກບານ ເຈົ້າຄິດວ່າ ບໍ່ພອນ ບໍ່ນ້ອຍ ບໍ່ຍາ? ເຮືອນນີ້ ສອງຫ້ອງ ເຮືອນສອງຫ້ອງ ເຮືອນສອງຫ້ອງ ມັນກໍມີຢູ່ສີ່ ສີ່ບານເນາະ. ໜ້າຕ່າງນະສີ່ແມ່ນບໍ່? ເອີ ໜ້າຕ່າງສີ່ ປ່ອງໃຫຍ່ສອງເນາະ ປ່ອງໃຫຍ່ສອງເປັນຫົກ. ໂດຍ ໂດຍ ໂດຍ. ຕ້ອງເຮັດສອງແລ້ວຈະງາມ. ອັນນີ້ຄືອັນນັ້ນ ແບບວ່າລາຄາສ້າງເນາະ ແຕ່ບາດນີ້ໄອ້ລາຄາຫຼັງຄານີ້ມີແລ້ວບໍ່ ຊຸມເຮົານີ້ ທາງທີມງານຊຸມເຮົານີ້ນະ ມີໃຜມີແດ່? ບໍ່ມີ. ອໍ ສັນຍາບໍ່ມີ. ເງິນ ເລື່ອງເງິນສົມທົບເນາະ ແຕ່ລະຄົນມີເທົ່າໃດວ່າຊັ້ນຊະ ວ່າງ່າຍ. ແມ່ນໆໆ. ເອີ ເອົາ ເລີ່ມຈາກບ່າວພອນ ເອົາ ບ່າວພອນ ຕອນນີ້ ຕອນນີ້ນຳບ່າວພອນຍັງເຫຼືອຢູ່ 1,830,000 ກີບ. ໂອ້ ເພາະມື້ວັນກ່ອນຈ່າຍຄ່າໄມ້ໄປ 1.4 ລ້ານ. ໂອ້ ມື້ນັ້ນອັນທີ່ວ່າ ຍັງເຫຼືອຢູ່ 1.8 ລ້ານນະ. ຕິດໜີ້ນະເນາະ. ເອີ ນຳບ່າວສັນຍາ ນຳບ່າວສັນຍາ ນຳບ່າວສັນຍານີ້ກະມີຢູ່ 7,000 ບາດ ທຸກຄົນເອີຍ. ໂອ້ 7,000 ບາດ 7,000 ບາດ 4 ລ້ານກວ່າໆເນາະ 4 ລ້ານກວ່າໆ 4.5 ລ້ານນີ້ລະ. ບັດນີ້ທາງບ່າວຫຼ້າ ຟັງ ທາງບ່າວຫຼ້າກະມີຢູ່ 12 ລ້ານກວ່າ. ໂອ້ 12 ລ້ານກວ່າໆ ເພາະວ່າເພິ່ນກຳລັງໂອນມາມື້ນີ້ ກະທາງຜູ້ໃຫຍ່ຫັ້ນແຫຼະ ເພິ່ນໂອນມາມື້ນີ້ແຫຼະ. ແມ່ນໆໆ. 12 ລ້ານ. ແມ່ນ ຄືທາງບ່າວນ້ອຍກະມີສັງກະສີເນາະ 5 ລ້ານ ແລ້ວກະເລື່ອງສົມທົບເຂົ້າມາໃໝ່ກະ 2,000 ບາດ ກັບ 380,000. ໂດຍ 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 ໂດຍ. ພີ່ນ້ອງເອີຍ ຕອນນີ້ລາວຂີ່ມາໃໝ່ ພີ່ນ້ອງເອີຍ ຕອນນີ້ຂີ່ລົດໄປລົດມາ ຖືວ່າພໍເນາະ ພໍບໍ່? ພໍ ພໍເນາະ ແຕ່ວ່າຄ່າສ້າງ ຄ່າ ຄ່າວົງກົບ ວົງກົບນີ້ຍັງເນາະ. ຍັງ ຍັງ. ໂອ້ ວົງກົບບານປະຕູ ກົບບານປະຕູເນາະ. ໂອ້ ເອີ ຍັງຂາດແຕ່ຕົ້ນ ວົງກົບນີ້ມັນໜ້າຈະຕີຢູ່ປະມານ 3-4 ລ້ານເນາະ 4 ຫາ 5 ລ້ານເນາະ. ປະມານ 4 ຫາ 5 ລ້ານ. ແມ່ນ ໆ ບູລອງນັ້ນເດ້ ຕະປົງຕະປູເຮົາອີກເດ້. ບາດນີ້ຄ່າໄຟຟ້າເດ້. ເຮົາກໍຕ້ອງ ນີ້ແຫຼະ ເຮົາກໍໃຫ້ເພິ່ນສ້າງຍໍເພິ່ນຂຶ້ນກ່ອນແຫຼະ ເຮົາບໍ່ພໍເທົ່າໃດ ເຮົາກໍຈັ່ງວ່າກັນໃໝ່. ໂອ້ ໂອ້ ແບບ ມີແຕ່ເຮົາລວບລວມເງິນກັນວ່າຄ່າສ້າງເຮົາແຍກໄວ້ເລີຍນະ. ແມ່ນ. ແລ້ວວ່າເຮົາຈັ່ງມາ ເຮົາລວມກັນເບິດທຸກຄົນເນາະ. ໂດຍ ລວມກັນປຶບແລ້ວວ່າ ເອີ ທັງເບິດເງິນນັ້ນ ເທົ່າໃດ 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 ເຮົາກໍຊິມາບອກ FC ອີກ ຫຼືວ່າມາບອກຜູ້ໃຫຍ່ທຸກໆທ່ານອີກເນາະ. ແມ່ນ ມາບອກໃຫ້ທຸກຄົນວ່າໃນຈຳນວນເງິນນີ້ ເຮົາພໍແຄ່ຄ່າສ້າງບໍ່ ຫຼືວ່າມັນຍັງເຫຼືອ ຖ້າເກີດມັນ ຄ່າສ້າງ 18 ເນາະ ແລະມັນເຫຼືອອີກລ້ານ 2 ລ້ານ ກໍຊື້ຕະປູ ແມ່ນ ຊື້ນັ້ນມານະ ຊື້ອຸປະກອນເສີມ ຊື້ອຸປະກອນເສີມເຂົ້າມານະ ປະມານນີ້. ໄດ້ຊື້ແລ້ວ ຊື້ເລີຍເລີ່ມແລກເນາະ. ແມ່ນແຫຼະ ມີແຕ່ວ່າຫຼັງຈາກຈົບຄລິບນີ້ໄປ ເຮົາກໍລວມເງິນກັນເລີຍ. ລວມເງິນກັນເລີຍ ກໍຖືວ່າຊິໃຫ້ໃຜຖືກໍແລ້ວແຕ່ພີ່ນ້ອງເອີຍເນາະ. ເພາະວ່າຢູ່ໃນຖະໜົນ ຢູ່ໃນຖະໜົນຫົນທາງ. ເອົາເປັນມື້ໜ້າຊະເນາະ ຊຸມເຮົາບໍ່ໄດ້ຢູ່ ຊຸມເຮົາກັບລົງມາມື້ຮືມື້ໜຶ່ງກໍໄດ້ເນາະ. ເພາະວ່າຊຸມເຮົາຈະໄປວຽກຢູ່ເດີ ເພາະວ່າຊິໄປຊ່ວຍທາງອີຫຍັງບໍ່ພອນ ໄປຊ່ວຍທາງຄົນດອນ ທີ່ວ່າພາເພິ່ນໄປໃສ່ແວ່ນຕາແວ່ນຫຍັງກ່ອນເນາະ. ເຮົາຊິກັບລົງມາ ພວກອັນນັ້ນ ກັບລົງມາອີກເທື່ອໜຶ່ງ ມື້ຮືກໍໄດ້. ວັນສຸກເນາະ. ເອີ ວັນສຸກ ເອີ ພໍດີງາມ. ວັນສຸກເລີຍ ມັນງາມເນາະ. ແມ່ນ ໆ ແຕ່ໄຟນີ້ໃຫ້ເວົ້າໄວ້ກ່ອນ. ໂອເຄ ບໍ່ຍາກ. ໂດຍ ໂດຍ ໂດຍ. ຫາກເພິ່ນຍັງເມືອໄປປະຊຸມເນາະ. ພໍດີຊຸມເຮົາມາແລ້ວຊິເຮັດກ່ອນໂລດເດ້ ຊິຕໍ່ໄຟແລ້ວຊິບຸກກ່ອນໂລດເດ້. ໂດຍ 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 ເອີ ໃຫ້ເຈົ້າລົງມືກົບໄມ້ຫຍັງຖ້າໂລດ. ເລື່ອງໄຟກະທາງວ່າ ຄັນວ່າບ່າວຫຼ້າ ບ່າວພອນ ບ່າວນ້ອຍກັບບ່າວສັນຍາ ກໍຊິສືບຖາມເພິ່ນແລງ. ຫຼັງຈາກເພິ່ນມາແລ້ວຊິປະສານທາງທີມງານວ່າເພິ່ນຢາກໄດ້ເທົ່ານັ້ນເທົ່ານີ້. ບ່າວສັນຍາກໍຊິບອກເພິ່ນວ່າ ຈົນກວ່າແລ້ວເຮືອນເນາະ. ກວ່າແລ້ວເຮືອນນີ້ເຈົ້າຊິເອົາຫຼາຍປານໃດເນາະ. ແມ່ນໆ ກັນແນວນັ້ນເນາະ. ແນວນັ້ນແຫຼະ. ວ່າຊິເອົາຄູ່ມື້ນີ້ ບໍ່ໄດ້ເນາະ ບໍ່ໄດ້ເນາະ. ວ່າມື້ລະແສນ ຫຼືວ່າມື້ລະ 2 ແສນນີ້ກໍບໍ່ເອົາແລ້ວເນາະ. ຄືວ່າຈົບງານນະ ຈົບງານເລີຍ. ງານແລ້ວກໍສຳລະປູຊາຍແລ້ວກໍ 4-5 ແສນ ຫຼືວ່າລ້ານໜຶ່ງກໍວ່າກັນໄປເນາະ. ໄດ້ຮູ້ແລ້ວເນາະ. ພີ່ນ້ອງເອີຍ ໂອເຄຊ່າງເນາະ ກໍມີແຕ່ວ່າຄືເຮົາເວົ້າກັນຫັ້ນເນາະ ຄັນເຈົ້າລົງ ເຈົ້າມາກະມາເລີ່ມເຮັດກະໂອເຄ ກໍດີຄືກັນ ກໍເປັນການດີ. ວັນສຸກເນາະ ວັນສຸກ ວັນສຸກ. ແມ່ນໆໆ ສະໜຸກ ສະໜານທຸກຄົນເອີຍ ກໍປ່ຽນເປັນວັດໃໝ່ເນາະ. ແຕ່ວ່າໃນໃຈຊ່າງກໍຊິເຮັດເລັວໆໂລດແຫຼະເນາະ. ແມ່ນແລ້ວ ເລັວແລ້ວ ມັນອັນນີ້ກໍມໍຊິກ່ຽວເຂົ້າແລ້ວ. ໂອ້ ກ່ຽວເຂົ້າແລ້ວເນາະ ທິດສອງທິດສາມທິດນີ້ແຫຼະ. ໂອ້ ເຂົ້ານ້ຳຕຳປາກໍຖອກເບິດແລ້ວເນາະ. ເອີ ເຮັດກໍບໍ່ເຫິງດອກ ປະມານ 2 ທິດ. 2 ທິດນີ້ບໍ່ແລ້ວກໍຍັງໜ້ອຍໜຶ່ງນະ ຍັງໜ້ອຍໜຶ່ງເນາະ. ຜູ້ໜຶ່ງກົບ ແລ້ວຜູ້ໜຶ່ງແອມ. ມັນເປັນໝົດເດ້. ມັນອີກ ສອງຄົນນີ້ບໍ່ເອົາລູກນ້ອງມານຳເລີຍບໍ່? ຮະ? ລູກນ້ອງບໍ່ມີບໍ່? ສອງຄົນນີ້ແຫຼະ ສອງຄົນເນາະ ທຸກຄົນເນາະ. ລູກນ້ອງຜູ້ໜຶ່ງຫັ້ນຍັງຄາວຽກ ໂດຍ ໂດຍ ລາວໄປບໍ່ໄດ້ ທຸກຄົນເອີຍ ກໍຖືວ່າເຮົາຕໍ່ລອງກັບຊ່າງກໍໄດ້ເປັນທີ່ຮຽບຮ້ອຍ. ກິນເຂົ້າເອງໃນລາຄາ 18 ລ້ານ ເວົ້າງ່າຍໆວ່າພາຍຖົງຂຶ້ນເນາະທຸກຄົນເນາະ. ໂດຍ ເອົ້າ ເນາະ ກ່ອນອື່ນເຮົາກໍຊິໄດ້ໄປຖາມຄວາມໃນໃຈຂອງແມ່ຄຳຕາເພິ່ນ ທຸກຄົນເອີຍ. ເອົ້າ ໂອເຄ ພີ່ນ້ອງເອີຍ ເຮົາກໍຄຸຍກັນ ອັນນ່າ ເຂົ້າໃຈກັນແຫຼະເນາະ. ໂດຍ ໂດຍ ກໍມີແຕ່ວ່າບໍ່ລົບກວນຊຸມເຈົ້າເດີ. ໂດຍ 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 ຊິໃຫ້ຊຸມເຈົ້າ ອັນ ກັບກ່ອນເນາະ ທາງຊຸມເຮົາກໍຍັງຊິ ອັນ ຢູ່ແຖວນີ້ແຫຼະເດີ. ໂດຍ ໂດຍ ເອົ້າ ໂອເຄ ດຽວວາລາກໍຊິໄດ້ໄປສອບຖາມທາງແມ່ຄຳຕາ ພີ່ນ້ອງເອີຍເນາະ. ເອົ້າ ໂອເຄ ພີ່ນ້ອງເອີຍ ໂອເຄ ໂຊກດີຊ່າງ. ໂດຍ ໂດຍ ສະບາຍດີ ສະບາຍດີ. ເອົ້າ ໂອເຄ ພີ່ນ້ອງເອີຍ ໃນທາງທີມງານເຮົາເນາະ ໄດ້ລວບລວມເງິນແລ້ວເນາະ ວ່າຈະໄດ້ວ່າພອນທັງເບິດນະ. ຕອນນີ້ກໍລວບລວມເງິນ ພີ່ນ້ອງເອີຍ ຕອນນີ້ 19 ລ້ານ 6 ແສນ ລວມເບິດທຸກຄົນເນາະ. ແມ່ນ ກໍຖືວ່າຊຸມເຮົານີ້ມີງົບເທົ່ານີ້ເນາະ ແຕ່ວ່າເລື່ອງຂອງວົງກົບນີ້ໜ້າຊິບໍ່ພໍ ພີ່ນ້ອງເອີຍເນາະ. ວົງກົບຍັງບໍ່ທັນມີ ວົງກົບກັບອັນນັ້ນ ອັນ ບານປະຕູວ່າຊັ້ນຊະເນາະ. ແມ່ນ ແຕ່ວ່າຄ່າສ້າງພໍແລ້ວເນາະ ຄ່າສ້າງພໍແລ້ວ ເຫຼືອແຕ່ 19 ລ້ານ 6 ແສນ ເຮົາ ອັນ ອີກສ່ວນລະ ລ້ານ 6 ແສນ ເຮົາກໍເອົາໄປເກັບໄປຊື້ຕະປູ. ແມ່ນໆໆ ຕະປູແມ່ນແຫຼະ ຊື້ຕະປູ. ຖືກຕ້ອງ ຖືກຕ້ອງ ຕະປູ ຖ້າມັນຂາດເຫຼືອຫຍັງ ເຮົາກໍໃຊ້ໃນຫັ້ນເນາະ. ແຕ່ວ່າຄືວ່າແຫຼະ ເຮົາກໍຊິຕິດຕາມໄປເລື້ອຍໆວ່າ ອັນ ມັນບໍ່ພໍອີ່ຫຍັງແດ່ ກໍຊິໃຫ້ທຸກຄົນນັ້ນ ຫຼືວ່າ ອັນ ຜູ້ໃຫຍ່ທຸກໆທ່ານຮັບຮູ້ນຳກັນເນາະ ເລື່ອງຂອງເງິນ ພີ່ນ້ອງເອີຍເນາະ. ເພາະວ່າທາງເຮົາກໍບໍ່ໄດ້ເອົາໄປໃຊ້ອີ່ຫຍັງນອກຈາກການເຮັດເຮືອນເນາະ ມັນຈຳເປັນໃນສ່ວນໃດເຮົາກໍຕ້ອງຈົກໃສ່ຫັ້ນນະເນາະ. ໂດຍ ແລະທີນີ້ຖ້າມັນບໍ່ພໍເຮົາກໍຊິຄ່ອຍໆເຮັດໄປຫັ້ນແຫຼະເນາະ. ແມ່ນ ທຳສ້າງ ຖ້າມັນບໍ່ພໍໃດ ມັນສົມມຸດວ່າງົບບໍ່ມີອັນວົງກົບອີ່ຫຍັງ ເຮົາກໍຊິໄດ້ສັ່ງໃຫ້ຊ່າງໂຈະກ່ອນເນາະ ຫຼືວ່າແນວໃດ ກໍຍັງບໍ່ຮູ້ແຫຼະ ພີ່ນ້ອງຕິດຕາມກັນໄປເລື້ອຍໆ ເຖິງອັນຂັ້ນຕອນການ ອັນດຳເນີນການເຮັດເຮືອນຫັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ເອົາ ໂອເຄເນາະ. ກໍປະມານນີ້ເນາະພີ່ນ້ອງ ລວມໆແລ້ວກໍປະມານ 19 ລ້ານ. ໂດຍ ໂດຍ ແມ່ນໆໆ ເນາະ ແມ່ນໆໆ ກໍມີແຕ່ວ່າປ້າຍມັນເຮົາກໍຈະໄປຊື້ຕະປົງຕະປູ. ແມ່ນ ໂດຍ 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 ທາງບ່າວສັນຍາກໍມື້ແລງ ຫຼັງຈາກມື້ແລງບ່າວສັນຍາຊິເຂົ້າ ໂດຍ ໄປສືບຖາມຄ່າຟືນຄ່າໄຟ. ໂດຍ ແຕ່ວ່າສຳລັບຄ່າໄຟນີ້ກໍຄືຊິບໍ່ຍາກດອກ ເພິ່ນກໍຄ້າຍໆ ເພິ່ນກໍຄອບຄົວທີ່ວ່າ ອັນນີ້ເພິ່ນໄປຊ່ອຍ ເພິ່ນມາຊ່ອຍຕະຫຼອດນະ. ແມ່ນ ຊ່ອຍຕັ້ງແຕ່ຕົ້ນເລີຍ ໃຫ້ໄປຢູ່ໃນຮອນເຮືອນນະເນາະ. ລັດຖະບານເພິ່ນບໍ່ໄດ້ເວົ້າໄດ້ວ່າ ໂອ້ ອັນຊ່ອຍຕົ້ນໆເນາະ ເຂົາກໍເກັບເງິນນະຫັ້ນ. ຖືກຕ້ອງ ນັ້ນແຫຼະ ກໍຄືວ່າເພິ່ນໃຫ້ຕໍ່ຢູ່ແລ້ວນະ. ເຖິງວ່າເຮົາຊ່ວຍໄດ້ ເຂົາກໍຊ່ວຍລົດຊ່ວຍລາງນີ້ອາດຈະຊ່ວຍໄດ້ແມ່ນບໍ່ ບໍ່ພອນ? ແຕ່ວ່າຊ່ວຍຄ່າໄຟນີ້ກໍຄືລາວເສຍໃຫ້ໂລດໄດ໋ ເພາະວ່າລັດຖະບານ ແມ່ນ ເຮົາກໍຕ້ອງເສຍໃຫ້ລາວຫັ້ນນະ ເນາະທຸກຄົນເນາະ. ເອົາ ພີ່ນ້ອງເອີຍ ເອົາ ໂອເຄ ໄປກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງ ເພິ່ນກໍຕັກເຫັດຕັກອີ່ຫຍັງອອກມາພີ່ນ້ອງເອີຍ. ໂອ້ ໄປຫາເຫັດຫຍັງອັນນີ້ຫະ? ອັນນີ້ເຫັດຂ່າ ເຫັດຂ່າ. ໂດຍ ຂົມບໍ່ເຫັດຂ່ານີ້? ມັນຫຶນ ຫຶນແມ່ນລະ ຫຶນໆ ຂົມໆ. ຫຶນຫຼາຍ ຫຶນນ້ຳຫຼາຍ. ເພິ່ນມີເຫັດສອງປະເພດເນາະ ເຫັດຂ່າ ເຫັດດິນ ເຫັດລັງແຫຼ ພີ່ນ້ອງເອີຍ. ແມ່ນຫຍັງນະ? ໄປຊ່ອນໃນໃສນະ? ຊ່ອນໃນເຊນະ. ເຈົ້າໄປຊ່ອນກັບລູກບໍ່? ໂດຍ. ໂອ້ ຄືມັນດຸແທ້ ຂອງຢູ່ຂອງກິນເພິ່ນ ພີ່ນ້ອງເອີຍ ຫາເອງເບິ່ງດູຜູ້ ເຂົ້າທ່າອີ່ຫຼີນີ້. ໂທ້ ແມ່ນ້ອງແນນນາເພິ່ນເນາະ ພີ່ນ້ອງເອີຍ ຕັ້ງດຸອີ່ຫຼີພີ່ນ້ອງ ໄປຫາເຫັດມາແຕ່ເຊົ້າ ແລ້ວກະກາງຄືນກໍໄປຊ່ອນກຸ້ງ. ໂອ້ ພໍໄດ້ຢູ່ໄດ້ກິນຢູ່ເດ້ນີ້ພີ່ນ້ອງເອີຍ. ເພິ່ນກໍຊິກິນເຂົ້າບໍ່? ເບິ່ງ ໄປນັ່ງກິນຢູ່ຕຽງພຸ້ນເບາະ ຢູ່ຮົ່ມພຸ້ນ ມັນແດດພີ່ນ້ອງເອີຍ ຕຽງກໍແດດ ມັນບໍ່ມີຮົ່ມເລີຍນີ້. ກິນອັນນີ້ບໍ່? ບໍ່ມີ ນີ້ກັນແກມາພີ້ຕຽງ. ຢູ່ນີ້ແຫຼະ. ທາງແມ່ນ້ອງແນນນາກໍຊິກິນເຂົ້າພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເຫັດຂ່າບໍ່ເຄີຍກິນຈັກເທື່ອ. ຫຶນໆບໍ່? ເບິ່ງຊິລອງຊິມນຳເພິ່ນພີ່ນ້ອງເອີຍ. ນີ້ເນາະ ລັກສະນະເດ້ເນາະ ເຫັດຂ່າ ລອງຊິມດູບໍ່ພອນ? ໂອ້ ແຊບບໍ່? ແຊບເນາະ. ລອງຊິມດູ. ເອົາບ່ວງ ກິນຫຶນພີ່ນ້ອງເອີຍ. ພີ່ນ້ອງ ບໍ່ໄດ້ໃສ່ເກືອ. ມັນລົດຊາດກໍຄືຂ່າເນາະ. ອັນນີ້ເຂົາເອີ້ນເຫັດຂ່າພີ່ນ້ອງເອີຍ ບໍ່ເບື່ອນະ ບໍ່ເຄີຍກິນເດ້ນີ້. ເບື່ອຢູ່. ກຸ້ງກໍມີ ເພິ່ນໄປຊ່ອນພີ່ນ້ອງເອີຍ ທັງກຸ້ງທັງປາ ສຸດຍອດພີ່ນ້ອງເອີຍ. ເອົ້າ ເຮົາຊິໃຫ້ເພິ່ນກິນເຂົ້າເນາະ ກິນເຂົ້າເດີ ດຽວກະເພິ່ນກິນເຂົ້າແລ້ວ ເຮົາຈັ່ງຊິມາ ອັນນ່າ ສອບຖາມຄວາມຮູ້ສຶກເພິ່ນອີກຄັ້ງໜຶ່ງ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງແມ່ ອັນ ຄຳຕາເພິ່ນ ພີ່ນ້ອງ ກິນເຂົ້າແລ້ວ ແລ້ວກະເພິ່ນກະມ້ຽນຖ້ວຍມ້ຽນບ່ວງເນາະ ພີ່ນ້ອງເນາະ. ກະຖືວ່າມື້ຄືນນີ້ເພິ່ນວ່າຕື່ນແຕ່ຕີ 3 ເລີຍເນາະ. ບໍ່ ໂດຍ ໄປຫາກຸ້ງນີ້ບໍ່? ໄປຊ່ອນກຸ້ງ ຊ່ອນກຸ້ງຊ່ອນປາ ຕຶກແຫອີກ. ປາ 4 ໂມງກໍໄປເຍືອງເຫັດ ຊິກັບມາແລ້ວໄປເຍືອງເຫັດຕໍ່. ໂດຍ ກໍໄດ້ເຫັດໄຂ່ ເຫັດອັນນີ້ເນາະ ເຫັດອັນນ່າ ຫວາຍເພິ່ນວ່າບໍ່? ເຫັດຫຍັງນະ? ເຫັດຂ່າ. ໂອ້ ພີ່ນ້ອງເອີຍ ນີ້ແຫຼະ ການຫາຢູ່ຫາກິນຂອງຊຸມເພິ່ນກໍຊິແບບນີ້ແຫຼະ ພີ່ນ້ອງເອີຍເນາະ. ໄປກັບແນນນາເນາະ. ໂດຍ. ໂອ້ ໄປຊ່ອນກັບແນນນາໄປຕຶກແຫ. ໂອ້ ໂດຍ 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 ໄປຊ່ອນກັບແນນນາ ພີ່ນ້ອງເອີຍເນາະ. ຫອຍເພິ່ນໄປງົມວານນີ້ໄດ໋ນີ້ຮະ. ງົມວານນີ້ກໍບໍ່ໄດ້ຕົ້ມວ່າ ວຽນໃຫ້ເຈົ້າກິນ. ໂອ້ ເພິ່ນວ່າຊິມອບໃຫ້ ພີ່ນ້ອງເອີຍ ເອົາໄປກິນ. ຫາກະຢ່າແຫຼະ ເອົາໄວ້ກິນໂລດເດີ. ໂດຍ ໂດຍ ພີ່ນ້ອງເອີຍ ນີ້ນະ ແມ່ນແລ້ວ ອັນນີ້ມັນເປັນເຫັດ ພີ່ນ້ອງເອີຍ ເພິ່ນໄປຫາມາແຕ່ມື້ຄືນນີ້ແຫຼະ. ເບິ່ງ ເບິ່ງ ອໍ ເຫັດຂ່າ ພີ່ນ້ອງເອີຍ ຄັກໆໆໆ ດຸຂະໜາດ ແມ່ນ້ອງແນນນາເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ບາງກີ້ນີ້ເຮົາກະໄດ້ໂອ້ລົມກັບທາງຊ່າງເພິ່ນເນາະ ເລື່ອງກ່ຽວກັບການເຮັດເຮືອນເດີ. ໂດຍ ເປັນຈັ່ງໃດຄວາມຮູ້ສຶກເຮົາຊິໄດ້ເຫັນເຮືອນເຮົາຕັ້ງ? ໂດຍ ດີໃຈເນາະ. ດີໃຈຫຼາຍ. ດີໃຈນຳເດີ. ໂດຍ ເຮົາກໍເຫັນເຈົ້າມີລອຍຍິ້ມຂຶ້ນມາ ເຮົາກໍດີໃຈ ດີມົກດີໃຈນຳ. ໂດຍ ເນາະ ພີ່ນ້ອງເອີຍ ທາງເຮົາກໍຄືເຮົາເວົ້າແຫຼະ ເຮົາກໍຊິມາອັບເດດໄປເລື້ອຍໆເນາະ. ໂດຍ ກໍໄດ້ສ່ຳໃດກໍເອົາເນາະ ພີ່ນ້ອງເນາະ. ໄດ້ສ່ຳນີ້ກໍຖືວ່າເກີນຄາດແລ້ວ ພີ່ນ້ອງເນາະ. ໂດຍ ກໍເອົາ ຄລິບນີ້ກໍນີ້ແຫຼະ ມາດີໃຈນຳເພິ່ນ ຄລິບນີ້ກໍໄດ້ ພີ່ນ້ອງເອີຍ. ຄລິບໜ້າທາງວາລາກໍຊິໄດ້ ອັນ ໄປແຈ້ງຂ່າວດີອີກເດີ. ໂດຍ ຄລິບໜ້າ ພີ່ນ້ອງເອີຍເນາະ. ຄລິບນີ້ເຮົາກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ເຮົາກໍຊິຂໍຕົວລາກ່ອນ ພໍ້ກັນອີກຄລິບໜ້າ ພີ່ນ້ອງ. ເຮົາຊິມານັ່ງສອບຖາມເພິ່ນ ພີ່ນ້ອງເອີຍ ເລື່ອງກັບອັນເງິນສົມທົບເນາະ ທາງອັນເຮືອນຂອງນ້ອງ ອັນແນນນາ ແລ້ວກໍແມ່ເພິ່ນນີ້ແຫຼະ ພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາກໍຊິມາ ອັນແຈ້ງຂ່າວດີ ແລ້ວກໍໃຫ້ເພິ່ນຮູ້ນຳວ່າ ອັນເງິນຜູ້ໃດ ອັນຊ່ອຍມາສົມທົບ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ອຳລາພາຈາກກ່ອນ ພີ່ນ້ອງ. ເຮົາຊິໄປພູດຄຸຍກັນຄລິບຕໍ່ໄປກັບທາງແມ່ນ້ອງແນນນາອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ເຮົາກໍຊິສອບຖາມຫຼາຍສິ່ງຫຼາຍຢ່າງເນາະ. ເອົາ ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ.